ທ່າໃຕ້ເນາະ. ໂອ້ ບ້ານສົບແຈມພີ່ນ້ອງ. ບໍ່ມີລົດເດ້ບ້ານນີ້ເນາະ. ມີລົດບໍ່? ມີຫວາ? ງາມອີ່ຫຼີບ້ານນີ້ພີ່ນ້ອງ. ງາມອີ່ຫຼີພີ່ນ້ອງ ບ້ານນີ້ບໍ່ເຄີຍເຫັນບ້ານຫຍັງຊິງາມເທົ່າບ້ານນີ້ ທຳມະຊາດ ຍາມແລງພີ່ນ້ອງ ງຽບສະຫງົບເລີຍ ບໍ່ມີລົດມີລາງໃຫ້ວຸ່ນວາຍ. ຄວາມສວຍງາມຂອງໝູ່ບ້ານສົບແຈມພີ່ນ້ອງ. ສະບາຍດີພີ່ນ້ອງ ອັນນີ້ບ່າວສະກິບທັກທາຍມາຈາກໜອງຂຽວ ບໍ່ແມ່ນ ເມືອງງອຍພີ່ນ້ອງ ເມືອງງອຍເກົ່າເນາະ. ເບິ່ງ ໂອ້ຍ ຫາຫຍັງມາງາມປຽບເປີນແບບນີ້ເນາະ. ຜູ້ໃດທີ່ເຮັດວຽກເມື່ອຍໆ ຜູ້ໃດທີ່ກຳລັງໝົດໄຟເນາະ ບ່າວສະກິບຂໍເອົາພາບບັນຍາກາດນີ້ເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຂໍໃຫ້ທ່ານມີຄວາມສຸກກັບການຮັບຊົມເນາະ ຂໍໃຫ້ທ່ານຫາຍໂສກຫາຍເຫງົາເນາະ. ບ່າວສະກິບຖ່າຍຮູບມາໃຫ້ພີ່ນ້ອງໄດ້ເບິ່ງເນາະ ທັກທາຍຈາກເມືອງງອຍເກົ່າ. ຂໍຝາກຄວາມຄິດຮອດຄິດເຖິງ ແລ້ວກະຜູ້ໃດເຂົ້າມາເບິ່ງ ຄັນມັນເບິ່ງແລ້ວມີຄວາມສຸກ ແລ້ວກະເບິ່ງແລ້ວມີຄວາມເພີດເພີນ ເບິ່ງແລ້ວມີຄວາມບັນເທີງເນາະ ເບິ່ງແລ້ວມີສາລະ ກະຍົກນິ້ວໂປ້ໃຫ້ແດ່ພີ່ນ້ອງເນາະ ຍົກນິ້ວໂປ້ ແລ້ວຄອມເມັນໃຫ້ກຳລັງໃຈ ໃຫ້ກຳລັງໃຈ ຫຼືວ່າແຊຕໍ່ກໍໄດ້ເດີເນາະ ວິດີໂອນີ້ຜູ້ໃດ ຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈຫຼາຍໆເນາະ. ທັກທາຍຈາກເມືອງງອຍ ໜອງຂຽວ ບ່າວສະກິບກະຊິນອນນີ້ແຫຼະມື້ນີ້ເນາະ ເດີນທາງມາຮອດເມື່ອກີ້. ນີ້ແຫຼະເດີພີ່ນ້ອງເດີ ຫ້ອງນອນບ່າວສະກິບພີ່ນ້ອງ ໂອ້ ສຸດຍອດ ໂອ້ຍ ເປີດປະຕູແລ້ວກະ ໂອ້ຍ ອາກາດເຢັນວ່າງເລີຍພີ່ນ້ອງ. ປາດຕິໂທ ຍັງຊິຄັກປານນີ້ພີ່ນ້ອງເນາະ. ຂໍອວຍໄຊອວຍພອນໃຫ້ພີ່ນ້ອງຢູ່ດີມີແຮງພີ່ນ້ອງເອີຍ. ບ່າວສະກິບຊິນອນເປຢູ່ນີ້ກ່ອນ. ຄືບັນຍາກາດຄ່ຳຄືນທີ່ເມືອງງອຍພີ່ນ້ອງເນາະ. ອັນນີ້ຄືເມືອງງອຍເກົ່າເນາະ. ຮ້ານອາຫານເນາະ ບ່ອນທ່ອງທ່ຽວ ແຂກກໍບໍ່ຄ່ອຍຫຼາຍປານໃດສຳລັບປີນີ້ນະ. ຮ້ານອາຫານພີ່ນ້ອງ ເຫັນເດັກນ້ອຍຫຼິ້ນ.